ບຸນປີໃໝ່ກຸດສົງການ ເປັນອີກໜຶ່ງງານບຸນປະເພນີລາວທີ່ມີຄວາມໝາຍຄວາມສຳຄັນ ແລະ ຢູ່ໃນຮີດ 12 ຂອງ 14 ປະເພນີລາວ ທີ່ໄດ້ປະຕິບັດສືບທອດກັນມາເທົ່າທຸກວັນນີ້. ການສະຫຼອງບຸນປີໃໝ່ລາວປີນີ້ເປັນເວລາ 3 ວັນ, ເຊິ່ງກົງກັບວັນທີ 14 ຫາວັນທີ 16 ເມສາ 2025, ກົງກັບມື້ແຮມ 2 ຄ່ຳ ຫາ 4 ຄ່ຳ ເດືອນພຶດສະພາ ພ.ສ. 2568. ສະນັ້ນ, ທົ່ວສັງຄົມຈົ່ງພ້ອມກັນສະຫຼອງບຸນດັ່ງກ່າວ ໃຫ້ມີຄວາມເບີກບານມ່ວນຊື່ນ, ພ້ອມຮັກສາໄດ້ຮີດຄອງປະເພນີອັນດີງາມ. ພະອາຈານດາວສະເດັດ ເລີດມະນີ ໄດ້ໃຫ້ສຳພາດຕໍ່ນັກຂ່າວສຳນັກຂ່າວສານປະເທດລາວວ່າ, ຕາມຮີດຄອງປະເພນີອັນດີງາມທີ່ເຄີຍສືບທອດກັນມາແຕ່ບູຮານນະການ, ໂດຍສະເພາະເມື່ອຮອດບຸນປີໃໝ່ລາວທຸກໆປີ, ຢູ່ຕາມສະຖານທີ່ວັດວາອາຮາມຕ່າງໆ ໄດ້ມີການກະກຽມຫຼາຍກິດຈະກຳ ເພື່ອໃຫ້ມວນຊົນໄດ້ໄປທຳບຸນຕາມຮີດ 12 ຂອງ 14 ທີ່ເຄີຍປະຕິບັດກັນມາແຕ່ດົນນານ. ປີໃໝ່ລາວ ຫຼືວ່າບຸນມະຫາສົງການ ກໍເປັນຮີດຄອງ ເປັນໜຶ່ງໃນຮີດ 12 ຂອງຄົນລາວເຮົາເອງ. ໂດຍສະເພາະມື້ປີໃໝ່ນັ້ນ ພໍ່ແມ່ປະຊາຊົນບັນດາເຜົ່າທົ່ວປະເທດໄດ້ກຽມຈິດກຽມໃຈການສະເຫຼີມສະຫຼອງປີໃໝ່, ຖືວ່າເປັນປີເລີ່ມຕົ້ນຂອງຄົນລາວເຮົາເອງ. ເມື່ອປີໃໝ່ນັ້ນ ໃນປີນີ້ກໍຖືກມື້ວັນຈັນ ເປັນມື້ທີ 2 ແຮມ 2 ຄ່ຳ ເດືອນ 5 ປີພຸດທະສັກກະລາດ 2568. ຈຸນລະສັກກະລາດ 1386 ເຂົາເອີ້ນວ່າເປັນມື້ສັງຂານຫຼວງ. ປີໃໝ່ມີຄວາມສຳຄັນແກ່ຄົນລາວ, ໂດຍສະເພາະຄົນລາວບໍ່ວ່າເຖິງນ້ອຍເຖິງໃຫຍ່ກໍດີ, ເມື່ອຮອດປີໃໝ່ນັ້ນ ຈະແຕ່ງຂັນຫ້າສົມມາຄາລະວະຜູ້ເຖົ້າຜູ້ແກ່, ນິມົນພະສົງອົງຄະເຈົ້າລົງຫົດສົງ ແລະ ອັນເຊີນພະພຸດທະຮູບສິ່ງສັກສິດລົງອາບນ້ຳອົບນ້ຳຫອມ ເພື່ອເປັນສິລິມຸງຄຸນໃນການດຳເນີນຊີວິດ. ວັນທຳອິດເຂົາເອີ້ນວ່າສັງຂານຫຼວງ, ໝາຍເຖິງວ່າການລ່ວງເລີຍຂອງປີໃໝ່ຄົບຮອບປີຍາມໃດ, ການລ່ວງເລີຍວັນເວລາກໍຜ່ານໄປ. ສອງ ມື້ວັນອັງຄານເຂົາເອີ້ນວ່າວັນເນົາ. ວັນເນົານີ້ໝາຍຄວາມວ່າການຢູ່ລະຫວ່າງປີເກົ່າ ແລະ ປີໃໝ່. ຊາວລາວຂອງເຮົານິຍົມເຮັດສົມມາຄາລະວະຜູ້ເຖົ້າຜູ້ແກ່ຕາມເຮືອນຕາມຊານ ແລະ ເພິ່ນນິຍົມການໄປເຮັດບຸນ ຫຼື ຢູ່ເຮືອນແບບວ່າງໆ, ເພາະວ່າເຊື່ອວ່າວັນເນົາ ຫຼື ວັນເນົານັ້ນ ບໍ່ໃຫ້ເຮັດງານໜັກ ຫຼື ບໍ່ໃຫ້ສະເຫຼີມສະຫຼອງໜັກ, ເຮັດໃຫ້ຄົນນັ້ນເຊື່ອວ່າເຮົາຈະປະຖິ້ມຂອງເກົ່າໄປ. ດັ່ງນັ້ນ ຈະວ່າເມື່ອວັນເນົາ ພາກັນພະຍາຍາມປັດກວາດເຮືອນຊານບ້ານຊ່ອງ, ຖູເຮືອນຖູຊານ ເພື່ອຈະເຮັດໃຫ້ສິ່ງທີ່ບໍ່ດີບໍ່ງາມໃຫ້ລ່ວງເລີຍໄປໃຫ້ກັບວັນເນົາ ຫຼືວ່າໃຫ້ໄປກັບປີເກົ່າ. ສາມ ເຂົາເອີ້ນວ່າສັງຂານຂຶ້ນ. ສັງຂານຂຶ້ນນີ້ເປັນມື້ວັນພຸດໃນປີນີ້. ເຂົາເອີ້ນວ່າສັງຂານຂຶ້ນ ຄືການເລີ່ມຕົ້ນຈຸນລະສັກກະລາດ ຫຼື ການເລີ່ມຕົ້ນຂອງລາສີ, ເພາະວ່າດາວລຶກນັ້ນໝູນມາເຖິງປີນີ້ ເຂົາເອີ້ນວ່າເໝາະສົມກັບປີວັນພຸດ, ເຂົາເອີ້ນວ່າສັງຂານຂຶ້ນ. ຄືວ່າສັງຂານຂຶ້ນນີ້ ຊາວລາວຂອງເຮົານິຍົມໄປຂໍພອນນຳພະສົງອົງຄະເຈົ້າ ຫຼື ນິມົນພະສົງອົງຄະເຈົ້າມາສູດສັນເພນເຮືອນ ເພື່ອເປັນສິລິມຸງຄຸນ. ເມື່ອປີໃໝ່ປີນີ້ ເຂົາເອີ້ນວ່າປີໃໝ່ປົກກະຕິ, ຈັນລະຄະຕິ, ສຸລະຄະຕິ ຖືກປີປົກກະຕິນັ້ນເອງ. ດັ່ງນັ້ນ ປີໃໝ່ຊາວລາວຂອງເຮົາຍັງໃຫ້ຄວາມສຳຄັນໃນດ້ານພະພຸດທະສາສະໜາ, ເຊື່ອວ່ານິມົນພະສົງອົງຄະເຈົ້າສູດລົດນ້ຳດຳຫົວຜູ້ເຖົ້າຜູ້ແກ່ແລ້ວ ຍັງໄດ້ຮັບພອນປີໃໝ່ຈະເປັນປີຕໍ່ໄປ ເພື່ອເປັນກຳລັງຈິດກຳລັງໃຈໃຫ້ແກ່ຊາວລາວຂອງເຮົາ. ນອກຈາກນັ້ນຍັງມີການທຳນາຍທາຍທັກວ່າປີນີ້ ຫຼື ປີໃດໆທີ່ມີປີໃໝ່ແລ້ວ ເຮົາຈະໄດ້ເບິ່ງນ້ຳມະຫາສົງການ ວ່າປີນີ້ຖືກນາງມະຫາສົງການເປັນຄົນທີສອງ, ບຸກຄົນທີສອງ ຈະໄດ້ອັນເຊີນຫົວພະຍາກະບິລະພົມຜູ້ເປັນພໍ່ນັ້ນ ໄດ້ແຫ່ຫົດສົງ ນັ່ງນອນ ຫຼືວ່າໄສຍາດຢູ່ເທິງຫຼັງເສືອໂຄງ ແລະ ເຮົາເຊື່ອວ່າປີນີ້ຈະເປັນປີອຸດົມສົມບູນ ເພາະວ່ານາກຫຼິ້ນນ້ຳຫ້າໂຕນັ້ນ ເຮົາທ່ານທັງຫຼາຍທີ່ເປັນຊາວລາວ ທີ່ຊາວພຸດກໍດີ ພ້ອມຈິດພ້ອມໃຈກັນສະເຫຼີມສະຫຼອງປີໃໝ່. ຈຸດການສະເຫຼີມສະຫຼອງ, ຈຸດມຸ່ງໝາຍໃນການສະເຫຼີມສະຫຼອງປີໃໝ່ນັ້ນ ນອກຈາກການສະເຫຼີມສະຫຼອງແລ້ວ ຍັງການຕ້ອນຮັບໂຊກຮັບໄຊ ເພາະວ່າຍາມໃດບູຮານລາວຂອງເຮົາເຊື່ອວ່າເຮັດຮັບໂຊກຮັບໄຊໃນປີຕໍ່ໄປ. ໂຍ ບຸກຄະໂລ ບຸກຄົນຜູ້ໃດກໍດີທີ່ຕຽມຈິດຕຽມໃຈ ບໍ່ວ່າວັນເນົາ, ມື້ວັນຈັນ, ວັນສັງຂານລ່ວງ, ວັນຄານ ແລະ ວັນສັງຂານຂຶ້ນ, ວັນພຸດນັ້ນ ເຮົາກຽມຈິດກຽມໃຈເຮັດໃຫ້ຜູ້ເຖົ້າຜູ້ແກ່ ເຮັດໃຫ້ເດັກນ້ອຍສົມມາຄາລະວະ. ປີໃໝ່ຍາມໃດກໍດີ ເດັກນ້ອຍ ຫຼືວ່າລູກຫຼານຍາດຕິພີ່ນ້ອງທີ່ໄປບໍ່ສ້າງຍ່າງບໍ່ງາມ ຂໍສົມມາຄາລະວະຜູ້ເຖົ້າຜູ້ແກ່ ຂໍພອນນຳພະສົງອົງຄະເຈົ້າ ແລະ ຫົດສົງວັດຖຸມຸງຄຸນ ບໍ່ວ່າເປັນພະພຸດທະຮູບກໍດີ ເຫຼົ່ານັ້ນຖືວ່າເຮັດຈຸດມຸ່ງໝາຍສຳຄັນ. ເພື່ອເຮັດໃຫ້ບຸນປີໃໝ່ລາວເປັນປາງບຸນທີ່ມີຄວາມໝາຍຄວາມສຳຄັນຕໍ່ວັດທະນະທຳອັນດີງາມຂອງຊາດລາວເຮົາທີ່ປະຕິບັດກັນມາແຕ່ບູຮານນະການ. ສະນັ້ນ, ທຸກຄົນຕ້ອງເປັນເຈົ້າການໃນການປະຕິບັດໃຫ້ຖືກຕ້ອງຕາມຮີດຄອງປະເພນີ, ໂດຍສະເພາະການຫົດສົງນ້ຳ ກໍໃຫ້ຫົດຢ່າງມີຄວາມສຸພາບ, ຫົດສົງດ້ວຍນ້ຳອົບນ້ຳຫອມ ຫຼື ນ້ຳສະອາດ.